ສະບາຍດີ ສະບາຍດີຍາມເຊົ້າໆ ສະບາຍດີຕອນເຊົ້າ ມາພົບມາພໍ້ກັບຊ່ອງບ່າວເສືອຕາມເຄີຍ. ມື້ນີ້ບ່າວເສືອຕື່ນແຕ່ເຊົ້າມາລຸກໃສ່ບາດ ໃສ່ບາດຢູ່ວັດໜ້າບ້ານເນີ້ຍ. ເຖົ້າຜູ້ແກ່ກຽມມາໃສ່ບາດ ມາທຸກຄັ້ງກໍຕ້ອງມາໄດ້ໃສ່ບາດນະພີ່ນ້ອງ. ໃສ່ບາດວັດບ້ານກ່ອນ ວັດບ້ານຕານໂກນ. ຄົນເຖົ້າຄົນແກ່ກໍຕື່ນແຕ່ເຊົ້າ. ຕື່ນແຕ່ຕີ 5 ມາກຽມໃສ່ບາດ 6 ໂມງເຊົ້າ. 6 ໂມງເຊົ້າຜູ້ໃດກະມີພະມາບິນທະບາດເນາະ. ບ່າວເສືອສະອອນ ສະອອນຄົນຜູ້ເຖົ້າຜູ້ແກ່ ເພິ່ນພ້ອມໃຈພ້ອມໜ້າກັນເນາະ ສາມັກຄີ. ຕື່ນມາໃສ່ບາດແຕ່ເຊົ້ານຳກັນ. ພະບ້ານເຮົາກໍ ພະບ້ານກໍຊິປະມານມີສີ່ອົງ ຫຼື ຫ້າອົງແຫຼະ. ຫຼັບດີມື້ວານນີ້ ບ່າວເສືອຫຼັບດີໂພດ. ໄປຍົກຍໍມາແລ້ວກໍກິນເຂົ້າກິນນ້ຳມື້ແລງແລ້ວ ບໍ່ໄດ້ຖ່າຍຄລິບຕໍ່ ເມື່ອຍ ປວດແຂນປວດຂາ ບໍ່ເຄີຍຍົກຍໍຈັກເທື່ອ ບໍ່ເຄີຍຍົກສະດຸ້ງ ໄປຍົກປວດແຂນເບິດຄືນ. ໂອ້ ກິນຢາ ຢາແກ້ປວດໃສ່ແລ້ວກໍນອນ ນອນຫຼັບເລີຍມື້ຄືນນີ້ ນອນຫຼັບຝັນດີຢ່າງໃຫຍ່. ບໍ່ຮູ້ເມື່ອ ຂຶ້ນມາຄ່ອນແຈ້ງ 4 ໂມງເຊົ້າ ຕີ 4 ຕື່ນຂຶ້ນມາແລ້ວກໍອາບນ້ຳອາບທ່າ ກຽມເຂົ້າກຽມຂອງ ລຸກໜຶ້ງເຂົ້າໜຶ້ງນ້ຳ ກຽມໃສ່ບາດ ຕັກບາດຢາດນ້ຳ. ມາ ມາ ມາພີ່ນ້ອງ ຕັກບາດຢາດນ້ຳນຳກັນເດີ ໃສ່ບາດເອົາບຸນນຳກັນເນາະ. ເພິ່ນກຳລັງຊິບິນທະບາດແລ້ວຈັກໜ່ອຍ. ສຸດຂີດພຸ້ນ ບ່າວເສືອສະອອນ. ໜ້າຮັກ ຄວາມໜ້າຮັກຂອງຜູ້ເຖົ້າ. ມີຕັ່ງນັ່ງຖ້າ. ມາ ມາພີ່ນ້ອງ ກຽມໃສ່ບາດນຳກັນ. ໃຫ້ກຳນົດມື້ຂຶ້ນມາ ຄັບ ເປັນມື້ວັນສຸກທີ 21 ສິງຫາ ຄັບ ເປັນວັນປະຊຸມໂດຍສາມັນ ລຳໄຍ ກໍຜ່ານໄປດ້ວຍດີນະຄັບ. ຊຶ່ງປີນີ້ເຮົາກໍມີກຳໄລຢູ່ທັງໝົດນະຄັບ ຢູ່ 10,133,793 ບາດ 13 ສະຕາງ ຄັບ ທີ່ໄດ້ 100 ເປີເຊັນ ກໍຈະວ່າຈະແຍກອອກໄປ ກໍເປັນຊ່ວງທີ່ເປັນປະໂຫຍດກັບພີ່ນ້ອງທີ່ເປັນສະມາຊິກສະຫະກອນນະຄັບ ກໍເປັນປະໂຫຍດໃຫ້ກັບບໍລິສັດມາຂາຍ ໃນການມີຫຸ້ນເຂົ້າໄວ້ດ້ວຍ ວ່າຈະເປັນຄ່າລົງທະບຽນບັດທຶນສຳລອງເຮົາ ເຮົາກໍແຍກຢູ່ມາໄວ້ນະຄັບ ແຍກໄວ້ຢູ່ທີ່ທຶນສຳລອງນະຄັບ ຢູ່ທີ່ 10.35 ເປີເຊັນຄັບ ບໍ່ເກີນ 100 ຂອງລາຍສຸດທິຢູ່ທີ່ 2 ລ້ານນະຄັບ. ຂອງລຸງເດ້ ຈົກໃຫ້ລຸງຕຳຫຼວດແດ່. ບາດ 53 ສະຕາງ ທີ່ຢູ່ໃນສ່ວນຂອງເປັນທຶນສຳລອງ ຊຶ່ງທຶນຂອງລັດປັດຈຸບັນເຮົາມີທຶນສຳລອງຄັບ ຢູ່ທີ່ 2568 ທັບ 2569. ແກເອົາເປັນແອບເລີຍບໍ່? ບໍ່ ເທີເອົາ ເທີຈົກເອົາ. ຈັບກ່ອນຊະ ບໍ່ ບໍ່. ຕ້ອງໃສ່ຫຼາຍດອກ ເຂົ້າໜັກບາດເພິ່ນ. ເປັນເງິນປັນຜົນເງິນຫຸ້ນນະຄັບ ປັນຜົນເງິນຫຸ້ນເປັນທີ່ສຳຄັນນະຄັບ ຮ້ອຍລະ 6 ຕໍ່ປີ ທີ່ຄິດເປັນເປີເຊັນຢູ່ທີ່ 19.56 ເປີເຊັນນະຄັບ ໃນຂໍ້ 26 ວົງເລັບ 1 ຂອງຂໍ້ກົດໝາຍກະຊວງ ເປັນເງິນຢູ່ທີ່ນະຄັບ ຢູ່ທີ່ 19.56 ເປັນເງິນຢູ່ທີ່ 9 ລ້ານ ຄັບ 9,978,987 ບາດນະຄັບ ນຳມາຈັດສັນ. ສ່ວນສະເລ່ຍຄືນ ສ່ວນສະເລ່ຍຄືນທຸລະກິດຂອງດອກເບ້ຍນະຄັບ ຜູ້ທີ່ດອກເບ້ຍບໍ່ຄ້າງຄັບ ຕົ້ນຄ້າງແຕ່ດອກເບ້ຍບໍ່ຄ້າງນະຄັບ ເຮົາກໍຈະສະເລ່ຍຄືນຢູ່ໃນຂອງສະມາຊິກ ຢູ່ທີ່ 24.64 ເປີເຊັນ ຄິດເປັນຮ້ອຍລະ 22 ມາປັນຄືນ. ອັນນີ້ວັດບ້ານພີ່ນ້ອງ. 4,961,966 ບາດນະຄັບ ຈຳນວນບໍ່ທຳມະດາ ກໍບໍ່ໄດ້ໜ້ອຍນະຄັບ ມາຈັດແລ້ວລະຫວ່າງ ເບິ່ງຄວາມໜ້າຮັກຂອງຜູ້ເຖົ້າ ເຊິ່ງປັນຜົນລື່ນຫຸ້ນ ປີນີ້ໄດ້ທໍ່ເກົ່າ ແບງກໍໄດ້ທໍ່ເກົ່ານະຄັບ ເນື່ອງຈາກວ່າເປັນຂອງສະມາຊິກທັງນັ້ນນະຄັບ ບໍ່ມີເງິນຂອງລາຊະການມາກ່ຽວຂ້ອງນະຄັບ ຕົວນີ້ກໍຄືເປັນທຶນດຳເນີນງານຂອງທາງສະຫະກອນການກະເສດອຳເພີສະຫວ່າງເຮົາ ຊຶ່ງເຮົາກໍ່ຕັ້ງມາແຕ່ວັນທີ 2 ທັນວາຄົມ 2517 ເນາະ ກໍເປັນສະຫະກອນຫາທຶນຢູ່ 225 ຄືເກົ່າຄືເດີມນະຄັບ ຢູ່ທີ່ 6,386 ບາດ ເຮົາກໍເປັນການທີ່ການ ເບິ່ງຕະຫຼາດບ້ານພີ່ນ້ອງ ຕະຫຼາດບ້ານເຮົາ ບ້ານເພິ່ນມາຂາຍເຄື່ອງຂາຍຂອງ ຊາວບ້ານຊາວເຂົາແຫຼະ ຊາວບ້ານເຮົານີ້ແຫຼະມາຂາຍ ໃຜມີຫຍັງກໍມານັ່ງຂາຍ ມີຜັກມີຊີ້ນມີຫຍ້າ ມີປາມີໄຂ່ກໍເອົາມາຂາຍ. ຕະຫຼາດບ້ານ ຕະຫຼາດນັດບ້ານ. ໄປໃສ່ອີກວັດໜຶ່ງພີ່ນ້ອງ ໃສ່ວັດປ່າມານີ້ ບາງຄົນກໍມາຊື້ເຄື່ອງໃສ່ບາດຂອງຢູ່ຂອງກິນຢູ່ນີ້ນຳເລີຍພີ່ນ້ອງ. ກໍເປັນເອກະລັກເນາະ ເອກະລັກທາງໄທບ້ານ ໄທເມືອງຂອງເພິ່ນ. ເຖົ້າແກ່ກໍຕື່ນມາລຸກແຕ່ໃສ່ບາດແຕ່ເຊົ້າ ແຕ່ເດິກແຕ່ເຊົ້າ. ໜ້າຮັກ ໜ້າຮັກ ໜ້າລັກດີ ຄົນເຖົ້າຄົນແກ່. ໂອ້ຍ ສຸດຊອຍສຸດບ້ານ ສຸດໝູ່ບ້ານ ເປັນວັນຢຸດວັນອາທິດນຳແດ່ ແມ່ນເບິດລະນີ້. ຄວາມໜ້າຮັກເນາະ ຂອງຄົນເຖົ້າຄົນແກ່ເພິ່ນ. ແຕ່ວ່າ ວັດບ້ານເພິ່ນ ແຖວນີ້ເພິ່ນກະບິນທະບາດແລ້ວ ແລ້ວກະຈຶ່ງໄປສັນເພນຢູ່ໃນວັດເນາະ ຈຶ່ງຢາດນ້ຳກັນຢູ່ໃນວັດບາດດຽວ. ແຕ່ວ່າວັດແຖວບ້ານບ່າວເສືອງ ໃສ່ບາດພ້ອມ ແລ້ວເພິ່ນໃຫ້ພອນ ໃຫ້ພອນ ແລ້ວກະຢາດນ້ຳອຸທິດບຸນກຸສົນໃຫ້ຜູ້ທີ່ລ່ວງລັບໄປ. ເບິ່ງພີ່ນ້ອງ ສຸດລູກຫູລູກຕາ ເປັນເອກະລັກເລີຍ. ກໍມາບິນທະບາດ. ເຫັນເບິດພຸ້ນ ເຖົ້າຄົນແກ່. ບ່າວເສືອສະອອນ ພ້ອມໜ້າພ້ອມຕາກັນ ພ້ອມໃຈກັນ. ເນາະ ມັນກະເປັນເອກະລັກທາງບ້ານຂອງເພິ່ນເນາະພີ່ນ້ອງ. ມາທຸກຄັ້ງບ່າວເສືອຕ້ອງໄດ້ມາໃສ່ບາດ. ເອົາບຸນນຳກັນເດີພີ່ນ້ອງ. ຜູ້ໃດເບິ່ງຄລິບນີ້ກໍ ບ່າວເສືອກໍຂໍອະນຸໂມບຸນນຳກັນ. ມາ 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 ມື້ນີ້ວັດທີສອງ ກຽມໃສ່ບາດວັດປ່າ. ໃສ່ແນວກິນເລີຍ. ໄດ້ ໄດ້. ເອີ ມື້ນັ້ນ ກິນແຕ່ຂະໜົມແລ້ວມັນເປັນເບົາຫວານ. ຊະໂງກດູເສີຍໆ ເຂົາບໍ່ໄດ້ເຮັດແຕ່ດອກ. ຢ່າມາຫາຊາເດີ ວ່າເຫັດອອກຫຼາຍເດີ ໄປເຄຍບໍ່ມີເດີ. ມາ ມາວັດປ່າວັດທີສອງພີ່ນ້ອງ ສາທຸເດີ ລູກຫຼານມາໃສ່ບາດຕັກບາດຢາດນ້ຳຫຼວງພໍ່ເສກ ສ່ວນໃຫ້ພີ່ໃຫ້ອ້າຍ FC ທຸກຄົນເດີ ທີ່ເບິ່ງຄລິບນີ້ກໍຈົ່ງມີແຕ່ສຸຂະພາບແຂງແຮງ ລ່ຳໆລວຍໆ ຢ່າໄດ້ເຈັບໄດ້ເປັນທຸກຄົນເດີ. ສະອອນພີ່ນ້ອງ ສະອອນຄົນ ສະອອນຜູ້ຄົນເນາະ ເພິ່ນມາໃສ່ບາດ. ວັດປ່າວັດນີ້ນະ ມີຈັກອົງ? ສອງ ສີ່ ຫົກ ເຈັດອົງ. ຄົນຫຼາຍໆ ຄົນເປັນຮ້ອຍເປັນພັນ ຄົນເປັນຮ້ອຍກວ່າຄົນພຸ້ນ. ເປັນຕາມິດອີກ. ເອົາເດີລະ. ສາທຸ. ແລ້ວ ແລ້ວພີ່ນ້ອງ ແລ້ວ ວັດທີສອງ ວັດນີ້ນະ. ເປັນວັດທີສອງພີ່ນ້ອງ ວັດປ່າ ສະອອນຄົນ ແຕ່ເພິ່ນຮ່ວມອົກຮ່ວມໃຈກັນເນາະ ມາໃສ່ຢູ່ໝ່ອງດຽວ ຈຸດດຽວເລີຍຫັ້ນນະ. ຄັນບ້ານບ່າວເສືອນີ້ຍ່າງເລາະ ຍ່າງບິນທະບາດເບິດ ບ້ານໃດບ້ານໃດເພິ່ນກໍແວ່ແວ່ນະ. ໃສ່ແລ້ວຄົນກະເຂົ້າມາກຽມ ເຂົ້າມາກຸຕິ ກຸຕິເພິ່ນ ກຽມເຂົ້າກຽມນ້ຳນັ້ນ ບ່າເພິ່ນສັນເຂົ້າ ໃນວັດນີ້ແຫຼະພີ່ນ້ອງ. ໃຄແຕ່ວ່າອາກາດມື້ນີ້ກໍເປັນໃຈ ບໍ່ແດດບໍ່ຮ້ອນ ກໍຄຶ້ມໆເຢັນດີ. ອາກາດບໍລິສຸດ ອາກາດບ້ານເຮົາ. ວຍໜ້າມາພີ່ນ້ອງສອງຄົນນີ້ ລົງປະເທດລາວ ຄັບ ຄັບ. ຄົນເຖົ້າເພິ່ນເຍີ້ຍ ເພິ່ນແຊວວ່າຖ່າຍເອົາຍາຍແດ່ ແຕ່ຍາຍຊິໄດ້ນັ້ນ. ຄວາມໜ້າຮັກເນາະ ຄວາມໜ້າຮັກຂອງຜູ້ເຖົ້າຜູ້ແກ່ເພິ່ນ. ເອົ້າ ໃສ່ບາດແລ້ວ ບ່າວເສືອກໍອີ່ມອົກອີ່ມບຸນອີ່ມຫຍັງລະ ກຽມໂຕໄດ້ໄໝນະ. ປັ້ນເຂົ້າເຊົ້າລະ 9 ໂມງ 10 ໂມງກໍໄດ້ອອກເດີນທາງກັບບ້ານເຮົາແລ້ວບາດນີ້ ໝົດເວລາຫຼິ້ນເວລາທ່ຽວລະ ກັບໄປສານວຽກສານຕໍ່ເຮົາ. ນີ້ກໍເປັນມື້ບ່າວເສືອໄດ້ກັບບ້ານລະ. ຄັບ ສູນປະຊາສຳພັນ ມາກໍມາມ່ວນມາຊື່ນກັບເອື້ອຍບອມ ສະຫວັດດີຄັບ ພໍ່ແມ່ພີ່ນ້ອງ ບອມພາມາມ່ວນ ທັງສອງໝູ່ບ້ານ. ພໍ່ໃຫຍ່ບ້ານມາປະກາດຫຍັງອີກລະ? ສຳລັບເຊົ້າມື້ນີ້ນະຄັບ ເປັນເຊົ້າວັນທີ 23 ສິງຫາຄົມ 2569 ກັບເມືອບ້ານເມືອຊ່ອງເຮົາລະບາດນີ້. ຊິອອກແຕ່ເຊົ້າແດ່ ບໍ່ຢາກອອກຄ່ຳອອກເດິກ ເພື່ອຊິຮອດບ້ານ ກໍຊິໄປແວ່ກິນເຂົ້າຢູ່ອຸດອນແດ່ນຳພີ່ນ້ອງ. ຄັບ ໃນສ່ວນຂອງຄະນະກຳມະການອອມຊັບກັນໂອນໝູ່ໜຶ່ງຂອງເຮົາກໍຕາມ. ເອົ້າ ໃສ່ບາດ ຫຼັງຈາກໃສ່ບາດມາແລ້ວເນາະພີ່ນ້ອງ ບ່າວເສືອກໍຊິໄປປັ້ນເຂົ້າເຊົ້າ ເອື້ອຍບອມຊິເຮັດເນື້ອໃຫ້ກິນ ເພິ່ນວ່າ ຊິຍ່າງເນື້ອ ຊິເຮັດກ້ອຍເນື້ອໃຫ້ກິນ ເຮັດກິນແຕ່ເຊົ້າ. 10 ໂມງເຊົ້າກໍຊິໄດ້ເດີນທາງກັບເມືອ ເຂົ້າໄປອຸດອນກ່ອນແຫຼະ ຫາກິນເຂົ້າທອກເຂົ້າທ່ຽງຢູ່ແຖວນັ້ນ ແລ້ວກະຈຶ່ງຊິຂຶ້ນລົດຢູ່ດ່ານເນາະ ກັບມາບ້ານ. ຄລິບນີ້ບ່າວເສືອກໍຊິຝາກໄວ້ສ່ຳນີ້ແຫຼະເດີ. ກ່ອນອື່ນເບິດ ບ່າວເສືອກໍຂອບອົກຂອບຫໍຂອບໃຈນຳພີ່ນ້ອງ FC ທຸກຜູ້ທຸກຄົນເນາະ ທີ່ເຂົ້າມາເປັນກຳລັງໃຈບ່າວເສືອເນາະ ບໍ່ວ່າຈະເປັນທາງໃກ້ທາງໄກ ຕ່າງດອກຕ່າງແດນ ຕ່າງຖິ່ນ ຕ່າງບ້ານຕ່າງເມືອງເນາະ ຝາກເປັນກຳລັງໃຈບ່າວເສືອແດ່ເດີ. ເມັ້ນໃດຄລິບໃດບ່າວເສືອບໍ່ໄດ້ຕອບ ບໍ່ໄດ້ອັນນັ້ນ ກໍຢ່າຟ້າວຢ່າວ່າກັນເດີ. ກໍຢ່າລືມເບິ່ງຄລິບບ່າວເສືອຈົນຈົບໂດຍບໍ່ຂ້າມໂຄສະນານຳພ້ອມເດີ. ຄລິບນີ້ກໍຊິຝາກໄວ້ສ່ຳນີ້ລະ ໄປກ່ອນ ສະບາຍດີ.